ເທຣດຕາມແນວໂນ້ມຂອງຕະຫຼາດ. ສຳລັບໃຜທີ່ຍັງເທຣດຕາມແນວໂນ້ມຂອງຕະຫຼາດບໍ່ເປັນ, ເບິ່ງຄລິບນີ້ໃຫ້ຈົບເນາະ. ຄືໃນຄລິບກ່ອນໜ້ານີ້ ຕຸ້ຍກໍໄດ້ສອນວິທີການເບິ່ງແນວໂນ້ມຂອງຕະຫຼາດ, ເບິ່ງເທຣນຂອງຕະຫຼາດເນາະ ວ່າໃນຂະນະນັ້ນຕະຫຼາດມັນເປັນແບບໃດ, ມັນຢູ່ໃນຊ່ວງຂາຂຶ້ນ ຫຼື ຂາລົງ. ເຮົາຈະສັງເກດຕະຫຼາດໃນການຕັດສິນໃຈໃນການອອກອໍເດີ. ສະນັ້ນໃນຄລິບນີ້ ດຽວຕຸ້ຍຈະມາສອນວິທີການເທຣດຕາມແນວໂນ້ມຂອງຕະຫຼາດເນາະ. ທຸກຄົນເບິ່ງຄລິບນີ້ໃຫ້ຈົບ ແລ້ວທຸກຄົນຈະເທຣດຕາມແນວໂນ້ມຂອງຕະຫຼາດເປັນ. ຄືເນາະ ກ່ອນອື່ນເລີຍ ເຮົາຕ້ອງມາເບິ່ງທີ່ວ່າແນວໂນ້ມຂອງຕະຫຼາດເນາະ. ຕະຫຼາດນະຕອນນີ້ຄືປັບຖານລາຄາຂຶ້ນໄປຢ່າງຊັດເຈນ, ລາຄາຂອງມັນນີ້ນະ ດັນລາຄາຂຶ້ນໄປ, ເພີ່ມສູງຂຶ້ນໄປເລື້ອຍໆ. ນັ້ນໝາຍຄວາມວ່າຕະຫຼາດໃນຂະນະນີ້ຢູ່ໃນຮູບແບບຂອງຕະຫຼາດທີ່ເປັນເທຣນຂາຂຶ້ນນະ. ສະນັ້ນເນາະ ເວລາທີ່ຕະຫຼາດເປັນເທຣນຂາຂຶ້ນເດີ້ ຖ້າວ່າເຮົາຈະອອກອໍເດີກໍຄື ເນັ້ນໄປທີ່ຝັ່ງຊື້ເຮົາເນາະ ເນັ້ນໄປທີ່ຝັ່ງຊື້ເສຍສ່ວນຫຼາຍ. ແຕ່ບາດນີ້ເນາະ ໃນການທີ່ເຮົາຈະເຂົ້າອໍເດີໃນການທີ່ຈະຊື້ຂຶ້ນໄປ ກໍຄືເນາະ ຈະມາເບິ່ງຈັ່ງຊີ້ ເຮົາຈະເຂົ້າອໍເດີຊື້ຕໍ່ເມື່ອກຣາຟເນາະ ລາຄາຂອງມັນເນີ້ຍ ກຣາຟໄດ້ມີການຫຍໍ້ໂຕ ຫຼື ລົງມາສ້າງໂລ ລົງມາສ້າງໂລແລ້ວໃກ້ກັບຖານ ຫຼື ເສັ້ນເທຣນລາຍທີ່ເຮົາຕີເນີ້ຍ ຄືເສັ້ນໂຕຕະລຸ່ມເນາະ. ເສັ້ນໂຕນີ້ນະ ປຽບສະເໝືອນຖານແນວຮັບເລີຍ. ຈຸດນີ້ເນາະ ເຮົາລາກຈາກຈຸດຕ່ຳສຸດຂອງມັນປຶບ ຂຶ້ນມາ ຂຶ້ນມາ ເຫັນບໍ່? ຂຶ້ນມາ ຖ້າຫາກວ່າກຣາຟເນາະ ລົງມາໃກ້ກັບ ເອົາ ລົງມາໃກ້ກັບຖານທີ່ເປັນແນວຮັບໃນເທຣນຂາຂຶ້ນເນີ້ຍ ທີ່ເຮົາຕີເປັນເສັ້ນສະຫຼຽງເນີ້ຍ ໂອກາດທີ່ກຣາຟມັນຈະກັບຂຶ້ນໄປ ອັນມີສູງ ຖ້າວ່າກຣາຟມັນໃນຊ່ວງນັ້ນ ມັນຢູ່ໃນຕະຫຼາດທີ່ເປັນເທຣນຂາຂຶ້ນເນາະ. ສະນັ້ນດຽວຕຸ້ຍຈະມາລໍຈັງຫວະທີ່ວ່າກຣາຟມັນເຂົ້າມາໃກ້ ຫຼື ຕຳໃນເສັ້ນເທຣນລາຍຕົວນີ້ປຶບ ຕຸ້ຍຈະຕາມຊື້ຂຶ້ນໄປ. ດຽວລໍເບິ່ງໃນອໍເດີຕໍ່ໄປເນາະ. ອໍເດີນີ້ກໍຖືວ່າເຂົ້າມາໃກ້ລະ. ຈັງຫວະນີ້ຄືກຣາຟເລີ່ມຈະຫຼິ້ນເປັນແທ່ງທຽນທີ່ນ້ອຍເນາະ. ແຕ່ວ່າຕຸ້ຍຈະວ່າເບິ່ງຈາກຕະຫຼາດນີ້ ມັນສ້າງໄຮໃໝ່ທີ່ສູງຂຶ້ນໄປເລື້ອຍໆເນາະ. ສະນັ້ນໂອກາດທີ່ກຣາຟມັນຍັງເປັນເທຣນຂາຂຶ້ນຢູ່ ຍັງມີ. ສະນັ້ນດຽວເບິ່ງກັນນຳກັນໃນອໍເດີຕໍ່ໄປ. ຕຸ້ຍຈະມາເທຣດ ແລະ ອອກອໍເດີໃນໂຊນທີ່ວ່າ ໂອເຄ ໃນຈຸດນີ້ລາຄາຂອງມັນເປັນເທຣນຂາຂຶ້ນເນາະ. ກໍຖືວ່າກຣາຟລົງມາໃກ້ ຫຼື ຕຳກັບເສັ້ນເທຣນລາຍທີ່ຕຸ້ຍຕີໃນຈຸດນີ້ລະເນາະ. ເປັນເສັ້ນສະຫຼຽງ ເປັນຖານແນວຮັບເລີຍ ເປັນເສັ້ນທາງດ້ານລຸ່ມເນາະ ເປັນຖານແນວຮັບ ທີ່ວ່າກຣາຟເປັນເທຣນຂາຂຶ້ນ. ດຽວເບິ່ງກັນ. ໂອເຄ ຖ້າວ່າມັນຢູ່ປະມານນີ້ ກໍຄືຕາມໄປທີ່ຝັ່ງຊື້ເລີຍ ຕາມແນວໂນ້ມຂອງຕະຫຼາດໄປ. ເຊິ່ງຖ້າວ່າຢາກໃຫ້ມັນຊັດເຈນ ເນື້ອທຽນມັນຕ້ອງເປັນເນື້ອທຽນທີ່ມັນຊັດເຈນກວ່ານີ້ເນາະ. ຄືຍົກຕົວຢ່າງຄືໃນບໍລິເວນເນີ້ຍ ຄືກຣາຟ ຄືໃນຊ່ວງທີ່ມັນຂຶ້ນ ມັນກະຂຶ້ນເປັນແທ່ງທຽນທີ່ຊັດເຈນແມ່ນບໍ່? ຄືຊ່ວງທີ່ມັນລົງມາຫຍໍ້ໂຕ ມັນກະເປັນແທ່ງທຽນທີ່ມັນຊັດເຈນແບບນີ້ນະ. ໂອເຄ ລົງມາໃກ້ກັບເສັ້ນເທຣນລາຍແບບນີ້ປຸບ ເຮົາຕາມຊື້ເລີຍ ຕາມຊື້ເລີຍ ລົງມາໃກ້ ລົງມາຕາມປຶບ ເຮົາຕາມໄປທີ່ຝັ່ງຊື້ ໂອກາດທີ່ມັນຈະກັບໂຕນັ້ນມີສູງ. ກໍຄືໃນຈຸດນີ້ເນາະ ໃນຈຸດນີ້ຄືແທ່ງທຽນມັນເລີ່ມທີ່ວ່າເປັນແທ່ງທຽນທີ່ນ້ອຍເນາະ ຄ່ອນຂ້າງວ່າຈະບໍ່ຊັດເຈນປານໃດ. ສະນັ້ນຖ້າວ່າເທຣດໃນຈຸດນີ້ເນີ້ຍ ຄວາມສ່ຽງມັນກະຄ່ອນຂ້າງວ່າຈະສູງ. ແຕ່ວ່າມາເບິ່ງນຳກັນອີກເນາະ ມາເບິ່ງນຳກັນ ຄືຖ້າວ່າມັນຫຼຸດພຶດຕິກຳຂອງຕະຫຼາດທີ່ເປັນເທຣນຂາຂຶ້ນ ມັນຕ້ອງຕ່ຳກວ່າຈຸດໂລໂຕນີ້ ຕຸ້ຍຈະຕາມຊື້ຂຶ້ນໄປອີກໜຶ່ງຄັ້ງເນາະ. ບາງຄັ້ງເນາະ ມັນອາດຈະບໍ່ໄດ້ຕາມເສັ້ນເທຣນລາຍເປະ ແລ້ວກັບຂຶ້ນໄປ ມັນອາດຈະມີການຫຼຸດລົງມາ ຫຼຸດລົງມາແລ້ວຈຶ່ງຈະກັບຂຶ້ນໄປ. ແຕ່ທັງນີ້ທັງນັ້ນ ຖ້າວ່າມັນຍັງບໍ່ຫຼຸດໂລໂຕກ່ອນໜ້ານີ້ ຫຼື ຈຸດຕ່ຳສຸດໂຕກ່ອນໜ້ານີ້ ຕະຫຼາດມັນຍັງຢູ່ໃນແນວໂນ້ມທີ່ເປັນເທຣນຂາຂຶ້ນຢູ່. ຖ້າຫາກວ່າກຣາຟເນາະ ມັນຫຼຸດໃນໂລໂຕນີ້ລົງມາປຶບແລ້ວ ແນ່ນອນ ຕະຫຼາດມັນບໍ່ໄດ້ເປັນເທຣນຂາຂຶ້ນແລ້ວເນາະ. ເພາະວ່າຫຍັງ? ເພາະແພັດເທີນຂອງຕະຫຼາດເນາະ ຮູບແບບຂອງຕະຫຼາດກໍຄື ກຣາຟມັນຕ້ອງສູງກວ່າ ມັນຈະສ້າງຈຸດຕ່ຳສຸດໃໝ່ສູງກວ່າຈຸດຕ່ຳສຸດກ່ອນໜ້ານີ້. ນີ້ຄືແພັດເທີນຂອງມັນ. ຖ້າເມື່ອໃດທີ່ກຣາຟມັນສ້າງຈຸດຕ່ຳສຸດໃໝ່ທີ່ຕ່ຳກວ່າຈຸດຕ່ຳສຸດກ່ອນໜ້ານີ້, ນັ້ນມັນໝາຍຄວາມວ່າບໍ່ແມ່ນຕະຫຼາດທີ່ເປັນເທຣນຂາຂຶ້ນລະ. ບໍ່ແມ່ນຕະຫຼາດທີ່ເປັນເທຣນຂາຂຶ້ນລະ. ດຽວຈະໄປ ປເບິ່ງກຣາຟອື່ນກ່ອນເນາະ ເພາະວ່າກຣາຟຂອງອີເທີຣຽມເນີ້ຍ ມັນຄ່ອນຂ້າງຈະບໍ່ງາມ ມັນຄ່ອນຂ້າງວ່າຈະນິ່ງເນາະ. ດຽວຫາເບິ່ງກຣາຟຕົວອື່ນ ດຽວຈະມາເທຣດໃຫ້ທຸກຄົນເບິ່ງວ່າ ໂອເຄ ມາ ໂອເຄ ໃນກຣາຟຂອງ BTC ກໍຖືວ່າຂາຂຶ້ນຊັດເຈນເນາະ ຂາຂຶ້ນຊັດເຈນ ປຶບ ຕຸ້ຍຈະຕີເສັ້ນສະຫຼຽງນີ້ໃຫ້ທຸກຄົນແບບໄດ້ເຫັນກັນເລີຍ ເຫັນກັນແບບຊັດໆເລີຍ. ປຶບ ເຮົາຈະຕາມຊື້ເນາະ ໃນເມື່ອກຣາຟມັນລົງມາໃກ້ກັບເສັ້ນເທຣນລາຍຕົວນີ້. ໂອເຄ ໃນບໍລິເວນເນີ້ຍ ຕຸ້ຍຈະຕາມຊື້ຂຶ້ນໄປ ເພາະເຫັນບໍ່ ເສັ້ນເທຣນລາຍທີ່ເຮົາຕີເປັນຖານພາບນີ້ນະ ກໍຖືວ່າຄ່ອນຂ້າງວ່າຈະ ລາຄາຂອງມັນຄ່ອນຂ້າງວ່າຈະໃກ້ກັບເສັ້ນເທຣນລາຍ. ໃນຈຸດນີ້ຕາມໄປທີ່ຝັ່ງຊື້ເນາະ ເຫັນບໍ່ ແນວໂນ້ມຂອງຕະຫຼາດນີ້ມັນຊັດເຈນຢູ່ແລ້ວເນາະ ນະຕອນນີ້ນະ ມັນຊັດເຈນຢູ່ແລ້ວວ່າຕະຫຼາດມັນຂາຂຶ້ນ ຍົກໂລຍົກໄຮທີ່ສູງຂຶ້ນໄປເລື້ອຍໆ ບໍ່ ຍົກໂລຍົກໄຮທີ່ສູງຂຶ້ນໄປເລື້ອຍໆເນາະ. ສະນັ້ນ ຕາບໃດທີ່ມັນຍັງຢູ່ໃນຮູບແບບຂອງແພັດເທີນແບບນີ້ນະ ໂອກາດທີ່ກຣາຟມັນຈະດັນລາຄາຂຶ້ນໄປຕໍ່ ມັນກໍຄ່ອນຂ້າງຈະມີສູງເລີຍ. ສະນັ້ນ ຫຼັກການໃນການທີ່ເຮົາຈະເທຣດຕາມເທຣນ ຕາມແນວໂນ້ມເນີ້ຍ ເຮົາຈະເຂົ້າອໍເດີຊື້ເມື່ອລາຄາຂອງມັນມີການຫຍໍ້ໂຕລົງມາໃກ້ກັບຖານແນວຮັບ ຫຼືວ່າເສັ້ນເທຣນລາຍທີ່ເຮົາຕີເປັນເທຣນຂາຂຶ້ນນີ້ເນາະ. ໃນຈຸດເນີ້ຍ ເຮົາຈຶ່ງຈະຕາມຊື້ຂຶ້ນໄປ. ໃນລະຫວ່າງທີ່ມັນຕຳກັບເສັ້ນເທຣນລາຍ ຫຼືວ່າໃກ້ກັບເສັ້ນເທຣນລາຍປຶບ ເຮົາບໍ່ຄວນທີ່ຈະຕາມຊື້ແລ້ວເນາະ ເພາະໂອກາດທີ່ກຣາຟມັນຈະລົງມາຫຍໍ້ໂຕນີ້ມັນກໍມີ. ໃນລະຫວ່າງນີ້ຈະຕາມໄປທີ່ຝັ່ງຊື້ເນາະ. ເອົາ ເບິ່ງນຳກັນ ໄປຈັກສາມສີ່ອໍເດີ ໃຫ້ທຸກຄົນໄດ້ເບິ່ງເປັນກໍລະນີສຶກສານຳກັນກໍໄດ້ເນາະ. ໄປສາມສີ່ອໍເດີ ເບິ່ງກັນວ່າມັນຈະຂຶ້ນມາແລ້ວສ້າງໄຮຕົວໃໝ່ທີ່ມັນສູງກວ່າຕົວກ່ອນໜ້ານີ້ບໍ່ນະ. ປຶບ ຕຸ້ຍເຊື່ອວ່າມີໂອກາດທີ່ຈະຂຶ້ນໄປ ແລ້ວກໍສ້າງໄຮຕົວໃໝ່ທີ່ສູງກວ່າຕົວກ່ອນໜ້ານີ້ ແຕ່ໃນລະຫວ່າງນີ້ມັນອາດຈະໃຊ້ເວລາດົນເທົ່າໃດນີ້ ອັນນີ້ບໍ່ຮູ້ເນາະ ບໍ່ຮູ້ເວລາທີ່ຊັດເຈນ. ແຕ່ວ່າໄຮຕົວໃໝ່ເນີ້ຍ ໂອກາດທີ່ມັນຈະຂຶ້ນມາສ້າງສູງກວ່າຕົວນີ້ມີ ມີ. ສະນັ້ນເນາະ ເວລາທີ່ກຣາຟມັນລົງມາຕຳກັບເສັ້ນເທຣນລາຍທີ່ເປັນເທຣນຂາຂຶ້ນເນາະ ຫຼືວ່າຕຳກັບຖານແນວຮັບ ເຮົາຕາມຊື້ ຕາມຊື້ຂຶ້ນໄປໃນບໍລິເວນນີ້ ໃນຈຸດນີ້. ຖ້າຂຶ້ນມາຕຳກັບເສັ້ນເທຣນລາຍດ້ານເທິງນີ້ ຖາມວ່າເຮົາຕາມຂາຍໄດ້ບໍ່? ກໍຂາຍໄດ້ເນາະ ແຕ່ວ່າໃນໂດຍລວມໃນຕະຫຼາດທີ່ເປັນເທຣນຂາຂຶ້ນເນາະ ຕຸ້ຍບໍ່ແນະນຳໃຫ້ທຸກຄົນອອກອໍເດີຂາຍໃນຈັງຫວະນັ້ນ. ລໍໃຫ້ທີ່ວ່າ ໂອ້ ກຣາຟມັນລົງມາຕຳກັບເສັ້ນເທຣນລາຍ ຫຼືໃກ້ກັບເສັ້ນເທຣນລາຍ ເຮົາຈຶ່ງຄ່ອຍຕາມຊື້ຂຶ້ນໄປ ໂອກາດທີ່ເຮົາຈະມີກຳໄລເນີ້ຍສູງກວ່າ. ຄືເຫັນບໍ່? ໃນຈຸດນີ້ລົງມາໃກ້ປຶບ ມັນມີທ່າທີວ່າຈະກັບໂຕ ເຮົາກໍຊື້ຂຶ້ນໄປເລີຍກໍໄດ້. ໃນຈຸດນີ້ເຫັນບໍ່? ປຶບ ໃນບໍລິເວນນີ້ລົງມາໃກ້ປຶບ ເຮົາຕາມຊື້ ຊື້ ຊື້ ຊື້ຂຶ້ນໄປ ຊື້ ຊື້ຈົນກວ່າກຣາຟມັນຈະຂຶ້ນມາໃກ້ກັບເສັ້ນເທຣນລາຍທີ່ເປັນຖານແນວຕ້ານ ຄືເສັ້ນເທຣນລາຍຕົວເທິງທີ່ເຮົາຕີໄວ້. ຊື້ຈົນກວ່າມັນຈະຂຶ້ນມາໃກ້ກັບຈຸດນີ້ ເຮົາຈຶ່ງຈະຢຸດທີ່ຈະຕາມຊື້ ຈຶ່ງຈະຢຸດທີ່ຈະຕາມຊື້. ຖ້າວ່າໂອເຄ ມັນຍັງບໍ່ຂຶ້ນໄປໃກ້ ກໍຄືເຮົາຕາມຊື້ໄປໄດ້ເລື້ອຍໆ ຄືເຮົາຕາມຊື້ໄປໄດ້ເລື້ອຍໆເນາະ. ສະນັ້ນ ນີ້ຄືວິທີໃນການທີ່ເຂົ້າອໍເດີຕາມໂຊນ ຕາມຕະຫຼາດທີ່ເປັນເທຣນຂາຂຶ້ນເນາະ. ດຽວເບິ່ງນຳກັນອີກຈັກໜ້ອຍເນາະ. ດຽວຈະເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາ ເທຣດແບບສົດໆ ແລ້ວກະດຽວຖາມໃຫ້ທຸກຄົນເບິ່ງໄປນຳກັນເລີຍ. ໃຜທີ່ບໍ່ເຂົ້າໃຈໃນເລື່ອງຂອງວິທີໃນການເບິ່ງແນວໂນ້ມຂອງຕະຫຼາດເນາະ ກະກັບໄປເບິ່ງຄລິບທີ່ຕຸ້ຍເຮັດກ່ອນໜ້ານີ້ໄດ້ ກັບໄປເບິ່ງຄລິບທີ່ຕຸ້ຍເຮັດກ່ອນໜ້ານີ້ໄດ້ເນາະວ່າ ແນວໂນ້ມຂອງຕະຫຼາດທີ່ເປັນເທຣນຂາຂຶ້ນນີ້ນະ ເຮົາສັງເກດຈາກຈຸດໃດ? ເອົາ ດຽວເບິ່ງອໍເດີນີ້ ຕຸ້ຍກະຕາມຊື້ຂຶ້ນໄປໜຶ່ງອໍເດີເນາະ ຕາມຊື້ຂຶ້ນໄປ. ເບິ່ງກັນ ເພາະວ່າໃນຈຸດນີ້ເນາະ ມັນຍັງບໍ່ທັນສ້າງຈຸດໂລທີ່ຕ່ຳກວ່າໂຕກ່ອນໜ້ານີ້ ຕ່ຳກວ່າໂຕກ່ອນໜ້ານີ້ ກໍເລີຍວ່າຕາມຊື້. ແຕ່ຖ້າວ່າມາໃນຈຸດນີ້ແລ້ວ ຖ້າມັນຫຼຸດໃນບໍລິເວນນີ້ໄປ ນີ້ຄືເປັນຈຸດຕ່ຳສຸດໃໝ່ຂອງມັນທີ່ມັນສ້າງ ຫຼືວ່າຈຸດໂລ. ຖ້າມັນຫຼຸດໃນຈຸດນີ້ຂຶ້ນລົງມາແລ້ວ ຄືບໍ່ຄວນທີ່ຈະຕາມຊື້ລະ ບໍ່ຄວນທີ່ຈະຕາມຊື້ລະ. ຫຼືຖ້າວ່າກຣາຟມັນຍັງຫຼິ້ນໃນ ເຄື່ອນທີ່ໄປດ້ານຂ້າງແບບເນີ້ຍ ກຣາຟມັນອາດຈະຢູ່ໃນຊ່ວງທີ່ມັນລັງເລ ອາດຈະຢູ່ໃນຊ່ວງທີ່ມັນສະວິງ ຂຽວແດງ ຂຽວແດງ. ຢູ່ໃນຊ່ວງທີ່ມັນສະຫຼັບເນາະ. ສະນັ້ນ ຖ້າແພັດເທີນຂອງຕະຫຼາດເນາະ ອອກຈາກນິຍາມທີ່ຕຸ້ຍວ່າເທຣນຂາຂຶ້ນ ມັນຈະສ້າງໄຮໃໝ່ທີ່ສູງກວ່າໄຮເກົ່າ ແລະ ສ້າງໂລໃໝ່ທີ່ສູງກວ່າໂລເກົ່າ, ແບບນີ້ຈຶ່ງແມ່ນວ່າຕະຫຼາດທີ່ເປັນເທຣນຂາຂຶ້ນ. ແຕ່ຖ້າວ່າເມື່ອໃດທີ່ມັນບໍ່ໄດ້ສ້າງໄຮໃໝ່ທີ່ສູງກວ່າໄຮເກົ່າ ແລະ ບໍ່ໄດ້ສ້າງໂລໃໝ່ທີ່ສູງກວ່າໂລເກົ່າ, ນັ້ນຄືແພັດເທີນຂອງຕະຫຼາດຖືກທຳລາຍ. ໂອເຄ, ນີ້ຈະເປັນວິທີໃນການເທຣດຕາມແນວໂນ້ມຂອງຕະຫຼາດເນາະ, ເທຣດຕາມແນວໂນ້ມຂອງຕະຫຼາດ, ເທຣດໄປສີ່ອໍເດີເນາະ, ສີ່ອໍເດີໃຫ້ທຸກຄົນໄດ້ເບິ່ງເປັນກໍລະນີສຶກສາ ແລະ ຕຸ້ຍກໍໄດ້ອະທິບາຍໄປຈຸດເຂົ້າອໍເດີ, ຈຸດໃດທີ່ເຮົາບໍ່ຄວນເຂົ້າ ຕຸ້ຍກໍໄດ້ອະທິບາຍໄປແລ້ວເນາະ. ສະນັ້ນທຸກຄົນລອງເອົາໄປປັບໃຊ້, ລອງເອົາໄປຝຶກເທຣດໃນບັນຊີເດໂມເບິ່ງກ່ອນກໍໄດ້ເນາະ. ແຕ່ສຳຄັນກໍຄືທຸກຄົນຕ້ອງເບິ່ງແນວໂນ້ມຂອງຕະຫຼາດໃຫ້ເປັນເສຍກ່ອນເນາະ, ທຸກຄົນຕ້ອງເບິ່ງແນວໂນ້ມຂອງຕະຫຼາດໃຫ້ເປັນເສຍກ່ອນ ກ່ອນທີ່ຄຸນຈະເທຣດ. ໂອເຄ, ສຳລັບຄລິບນີ້ຢ່າລືມເນາະ, ໃຜທີ່ມັກຮັກທາງດ້ານຂອງການເທຣດ ຢ່າລືມຈະກົດຕິດຕາມຊ່ອງຂອງຕຸ້ຍໄວ້ນະ, ແລະ ຕຸ້ຍຈະມາແຊເທັກນິກ ຫຼື ເຄັດລັບໃນການທຳກຳໄລຈາກຕະຫຼາດໃຫ້ທຸກຄົນໄດ້ສຶກສານຳກັນ ໄດ້ຮຽນຮູ້ໄປນຳກັນເນາະ. ຢ່າລືມ ຖ້າມັກຮັກທາງດ້ານຂອງການເທຣດ ຕິດຕາມຊ່ອງຕຸ້ຍໄວ້ ແລ້ວເຮົາຄ່ອຍໆເຕີບໂຕໄປມື້ລະໜ້ອຍນຳກັນນະ. ໂອເຄ, ສຳລັບຄລິບນີ້ ບາຍບາຍເດີ້.